ທີ່ດູແລຄົນປ່ວຍ ຫຼື ຄົນປ່ວຍເອງກໍຕາມ, ຄົນທີ່ດູແລຄົນປ່ວຍ ຫຼື ຄົນປ່ວຍເອງ ພະຍາຍາມສັນຫາທຳມະມາຟັງ, ຟັງໄວ້ ເພື່ອເປັນແນວທາງອອກຂອງຈິດທີ່ກຳລັງດີ້ນລົນ. ເວລາມັນຊິຕາຍໃຈຂາດ ມັນບໍ່ມີຜູ້ໃດຊ່ອຍໃຜໄດ້ເດ້. ບາງຄົນປ່ວຍໜັກໆຢູ່ຄືຊິຕາຍນີ້ ແຕ່ວ່າໄດ້ຍິນໄດ້ຟັງທຳແລ້ວ ຫາຍຈາກອາການປ່ວຍກໍມີ. ໃນຄະລິມານັນທະສູດມື້ນີ້ ເພິ່ນກະກ່າວຄຳຢືນຢັນໄວ້ຢູ່. ພະຄິລິມານັນທະ ຊື່ເພິ່ນ, ເພິ່ນປ່ວຍ ເພິ່ນໄປເຂົ້າເຝົ້າຟັງທຳພະພຸດທະເຈົ້າພໍໄດ້. ພະພຸດທະເຈົ້າເພິ່ນກໍເລີຍຖາມຫາ ພະອານົນໄປເບິ່ງ, ພະອານົນໄປຖາມແລ້ວເປັນຈັ່ງໃດ? ຄວາມເຈັບປວດ ຄວາມປ່ວຍ ທຸກຂະເວທະນາ ໜັກໜາສາຫັດຂະໜາດໃດ? ພະອານົນກໍນຳໄປຝາກ ໄປບອກພະພຸດທະເຈົ້າວ່າ ຄວາມເຈັບປວດແສນສາຫັດ ເໝືອນກັບຫົວຊິແຕກ ເໝືອນກັບຫົວຊິລະເບີດ ເໝືອນກັບໃນລະຫວ່າງທ້ອງຊິສີກແຕກອອກ ເໝືອນເນື້ອກັບກະດູກຊິສີກອອກຈາກກັນ, ຮ້ອນດຸດດັ່ງວ່ານອນຢູ່ໃນເຕົາໄຟ. ເພິ່ນເວົ້າໃຫ້ພະອານົນຟັງ, ພະອານົນກະກັບໄປບອກພຸດທະເຈົ້າ, ພຸດທະເຈົ້າກໍເລີຍສະແດງທຳໃນຄະລິມານັນທະສູດນັ້ນແຫຼະ ຫຼືບາງທີເພິ່ນກໍວ່າ ພະຍາທຳມິກະລາດ ໝາຍເຖິງບົດທຳ, ທຳອັນເປັນໃຫຍ່ກວ່າທຳທັງປວງ. ເພິ່ນກໍສະແດງທຳໄປເລື້ອຍ ໃຫ້ລະລຶກນຶກເຖິງຄວາມຈິງນັ້ນແຫຼະ ໃນເນື້ອຫາທີ່ສະແດງ. ເພິ່ນພະຍາຍາມຂະຈັດ ກໍຄືເນື້ອຫາທຳທີ່ສະແດງແລ້ວ ຖ້າຟັງແລ້ວຂະຈັດຄວາມກັງວົນໃນຄວາມປວດ ໃນຄວາມເຈັບແສບຮ້ອນໄໝ້ໃນກະດູກເຈົ້າຂອງເອງ, ປວດຫົວຄືຫົວຊິລະເບີດອອກ, ຕາຄືຊິດູນອອກ. ພຸດທະເຈົ້າໃຫ້ພະອານົນໄປສະແດງທຳ, ເພິ່ນກໍສະແດງໄປເລື້ອຍໆຂອງເພິ່ນ. ຫຼັງຈາກເມື່ອສະແດງທຳຈົບແລ້ວ ຫາຍຈາກອາການປ່ວຍ. ນີ້ ນັ້ນແຫຼະ ບົດໜຶ່ງທີ່ແນະນຳໃຫ້ທຸກຄົນໄປຟັງເອງ ກໍຄືຄະລິມານັນທະສູດນັ້ນແຫຼະ. ໄປຟັງເອົາ ຄົ້ນເບິ່ງເອົາກໍໄດ້. ແຕ່ວ່າຖ້າເປັນອັນຢູທູບຕ່າງໆ ເຂົາເຮັດອອກມານັ້ນ ມັນກະແຕ່ງເສີມເຕີມແຕ່ງເຂົ້າໄປອີກ ເອົາຄວາມເຫັນເຈົ້າຂອງໃສ່. ແຕ່ວ່າຖ້າຟັງໂດຍສຽງອ່ານ ສຽງອ່ານຕົວໜັງສືເລີຍນະ ຊິດີກວ່າເດີ. ພະອາຈານວິທະຍາ ກິດຈະວິດໂຊ ຜູ້ເພິ່ນອ່ານແບບຕົງເປະໆເລີຍນະ. ພະອາຈານວິທະຍາ ກິດຈະວິດໂຊນີ້ແຫຼະ ຫາເບິ່ງຊື່ຜູ້ອ່ານເອົາ ອ່ານເອົາ ເພິ່ນຈັ່ງບໍ່ດັດແປງ ເພິ່ນເອົາຕົງຕາມໃນໜັງສືເລີຍ. ນີ້ກໍຢ່າງໜຶ່ງສຳລັບຄົນປ່ວຍ ຄົນເຈັບ ຫຼືເວົ້າອີກຢ່າງໜຶ່ງກໍຄື ເພິ່ນເວົ້າໂດຍລວມໃຫຍ່ເອີ້ນວ່າໂພຊຊົງ ໂພຊຊົງຄະປະລິດ ການປົກປ້ອງຄຸ້ມຄອງ. ຄຳວ່າປະລິດແປວ່າປົກປ້ອງຄຸ້ມຄອງຢູ່ ແຕ່ວ່າບໍ່ແມ່ນວ່າເຮັດໃຫ້ຫາຍ ຫຼືເຮັດໃຫ້ອີ່ຫຍັງທີ່ເປັນເຄື່ອງ ບໍ່ແມ່ນວ່າດົນບັນດານນະ. ເພິ່ນໃຫ້ພວກເຮົາໃສ່ສະຕິເອົາ. ໂພຊຊົງຄະປະລິດນີ້ ກໍຄືວ່າຫຼັກແຫ່ງການວາງຈິດນັ້ນເອງ. ໂພຊຊົງໂຄ ສະຕິສັງຂາໂຕ ເປັນຜູ້ມີສະຕິລະລຶກນຶກເຖິງບົດທຳຕາມຄວາມເປັນຈິງ ອັນໃດອັນໜຶ່ງທີ່ມັນເຂົ້າກັບຈະລິດນິໄສຕົວເອງ. ທຳມານັງ ວິຈະໂຍ ຕະຖາ ເລືອກເຟ້ນທຳທີ່ຕົວເອງຖະໜັດນັ້ນແຫຼະ. ເມື່ອເລືອກເຟ້ນທຳໄດ້ແລ້ວ ວິລິຍຳ ປີຕິ ມີຄວາມພຽນພະຍາຍາມທຳຄວາມເຫັນໃຫ້ມັນຕົງກັບທຳ ເອີ້ນວ່າວິລິຍຳ ປີຕິ. ເມື່ອມັນມີຄວາມເຫັນຕົງກັບທຳແລ້ວ ປັດສັດທິ ກໍເກີດຄວາມສະຫງົບເຢັນໃຈລົງ. ແລະ ມັນກໍມີຄວາມປັດສັດທິ ກໍເປັນສະມາທິ ກໍເປັນປັນຍາ ເກີດຮູ້ເຫັນຕາມຄວາມເປັນຈິງໄດ້. ບົດນີ້ບໍ່ແມ່ນວ່າອັນນັ້ນ ເພິ່ນເວົ້າລວມໃຫຍ່ຈິງໆເດ້ ມັນເປັນຫົວຂໍ້ໃຫຍ່ເດ້. ຖ້າຊິເວົ້າຕາມຈິງ ບົດນີ້ຍາວມາກ ບໍ່ແມ່ນທີ່ພວກເຮົາມາສວດ ໂພຊຊົງໂຄ ສະຕິສັງຂາໂຕ ທຳມານັງ ວິຈະໂຍ ຕະຖາ ວິລິຍັງ ປີຕິ ປັດສັດທິ ໂພຊຊົງຄາ ຈະ ຕະຖາ ປະເຣ ສະມາທຸເປກຂາ ໂພຊຊົງຄາ ສັດເຕ ເຕ ສັບພະທັດສິນາ ມຸນີນາ ສະມະທັດຖາຕາ ພາວິຕາ ປະຫູລີກະຕາ ສັງວັດຕັນຕິ ອະພິນຍາຍະ ນິບພານາຍະ ຈະ ໂພທິຍາ. ບໍ່ແມ່ນແຄ່ນີ້ເດ້ ນີ້ເປັນຫົວຂໍ້ໃຫຍ່ ເປັນບົດນຳ. ທີ່ຈິງເພິ່ນໃຫ້ເຮົາຫັ້ນນະ ເລືອກເຟ້ນທຳ ຫຼືຢ່າງທີ່ອະທິບາຍໄປວ່າ ຄົນປ່ວຍກໍໃຫ້ເລືອກຟັງທຳບົດໃດບົດໜຶ່ງທີ່ແຄ່ສະເໜີແນະນຳໃຫ້ຊື່ໆ ວ່າກິລິຍາມະນັນທະສູດມັງ ຫຼືຟັງທຳອາຈານອົງໃດອົງໜຶ່ງທີ່ພວກເຮົາມີຄວາມສັດທານັ້ນແຫຼະ. ຫຼວງພໍ່ໃຫຍ່ສົມພົບໝູ່ນີ້ ກໍຟັງໄປຫຼາຍໆອົງຢູ່ດອກນະ. ທຳມະກ່ອນຕາຍມັ້ງ ທຳມະໃນຂະນະທີ່ປ່ວຍມັ້ງ ນັ້ນແຫຼະ. ແລ້ວກະໄອ້ໃນພະຄຸນນະສູດ ພະຄຸນນະສູດ ພະອົງນັ້ນເພິ່ນປ່ວຍ ເພິ່ນເປັນໂລກເລີມ ຜິວເນື້ອໜັງເປືອດຂີ້ຫ້ຽນເລີມ ມີຄວາມເຈັບປວດ ແລ້ວກໍເປັນທີ່ໜ້າລັງກຽດຂອງໝູ່ພິກສຸທັງຫຼາຍພ້ອມ. ບໍ່ມີຜູ້ໃດເຂົ້າໄປຢຽວຢາດູແລເພິ່ນ ເຂົາຂີ້ດຽດ ເວົ້າງ່າຍວ່າເຂົາຂີ້ດຽດ. ແຕ່ວ່າມື້ນັ້ນພຸດທະເຈົ້າສົງເຄາະໃຫ້ໄປກັບພະອານົນ ເພິ່ນກໍສະແດງທຳໃຫ້ຟັງນັ້ນແຫຼະ. ທີແລກເພິ່ນກໍເອົາຜ້ານີ້ໄປຕົ້ມນ້ຳມາ ແລ້ວກໍເອົາຜ້າໄປຈຸ່ມເອົານ້ຳ ຈຸ່ມນ້ຳຮ້ອນນັ້ນແຫຼະ ສະບັດອອກພໍດີອຸ່ນ ເພິ່ນກໍເຊັດເນື້ອເຊັດໂຕເດ້ ເຊັດໄປນຳແຂ້ງນຳຂາ ນຳໜ້ານຳຕາ ນຳໂຕນຳຄີງ ເຊັດໄປລຽບຮ້ອຍ. ເຊັດແລ້ວເພິ່ນກໍສະແດງທຳໄປນຳລະ ໃນຄວາມເຊັດເນື້ອເຊັດໂຕນັ້ນ. ແຕ່ວ່າດ້ວຍຄວາມເມດຕາຂອງພຸດທະເຈົ້າ ຕະຫຼອດທັງເພິ່ນລົງໃຈກັບພະພຸດທະເຈົ້າຢູ່ແລ້ວ ຄວາມສະຫງົບລະງັບໃນຄວາມເຈັບ ໃນຄວາມປວດໃນຮ່າງກາຍເພິ່ນເອງ ໃນຄວາມປ່ວຍຂອງເພິ່ນເອງ ມັນລືມຄິດເຖິງ ເບິ່ງໜ້າພະພຸດທະເຈົ້າ ທີ່ພະພຸດທະເຈົ້າເຊັດເນື້ອເຊັດໂຕ ເບິ່ງ ລືມຄິດເຖິງຄວາມເຈັບ ຄວາມປວດ ຄວາມປ່ວຍ ນັ້ນແຫຼະ ມັນປັດສັດທິ ມັນຜ່ອນ ມັນຄາຍລົງ. ຫຼັງຈາກເສັດສັບລຽບຮ້ອຍແລ້ວ ນອນຟັງທຳນັ້ນແຫຼະ ນອນ ພຸດທະເຈົ້າກໍສະແດງເລື່ອງຕ່າງໆໃຫ້ເກີດແກ່ເຈັບຕາຍນັ້ນແຫຼະ ເລື່ອງອະລິຍະສັດ ເກີດມາເປັນທຸກແບບໃດ ທຸກເພາະວ່າຫິວຮ້ອນໜາວ ທຸກເພາະວ່າພັດພາກຈາກສິ່ງທີ່ຮັກ ທຸກເພາະວ່າປ່ວຍ ທຸກເພາະວ່າຫວາດຫວັ່ນຕໍ່ຄວາມຕາຍ. ສາເຫດທຸກຄືຫຍັງ? ຄືຕອນນີ້ເຮົາຢາກຫາຍປ່ວຍແມ່ນບໍ່? ເພິ່ນກໍເທດໄປນັ້ນແຫຼະ. ແຕ່ວ່າເຮົາຄືບໍ່ກຳນົດຮູ້ໃນທຸກອັນນີ້ ໃນຄວາມຢາກອັນນີ້ ຄວາມຢາກທີ່ຢາກໃຫ້ຫາຍ. ແທ້ທີ່ຈິງແລ້ວ ຄວາມປ່ວຍບໍ່ມີໃຜຢາກ ແລະ ຄວາມຕາຍກໍບໍ່ມີໃຜຢາກ ແຕ່ວ່າໃຫ້ຍອມຮັບໃນຄວາມຕາຍ. ນີ້ໃຈເພິ່ນກໍລົງວືບໄປ. ເພິ່ນສະແດງອະລິຍະສັດສີ່ ປະຕິດຈະສະມຸບບາດ ຮຽກວ່າ ເພາະຄວາມບໍ່ຮູ້ໜໍ ພວກເຮົາມາວຽນວ່າຍຕາຍເກີດ. ເພາະຄວາມບໍ່ຮູ້ໜໍ ພວກເຮົາຄິດປຸງແຕ່ງໄປຕ່າງໆນານາ ແລ້ວຍຶດໝັ້ນຖືໝັ້ນໃນຄວາມຄິດເຈົ້າຂອງ ແລ້ວກໍເຮັດໄປຕາມຄວາມຄິດຄວາມເຫັນຂອງເຈົ້າຂອງ ກໍ່ເກີດກາຍເປັນອາລົມ ບໍ່ໄດ້ດັ່ງໃຈກໍໂມໂຫ ໄດ້ດັ່ງໃຈກໍຍຶດໝັ້ນນະ. ເພິ່ນໃຫ້ເຫັນໂທດ ໃຫ້ເທີຈົ່ງເຫັນໂທດແຫ່ງຄວາມຍິນດີ ແຫ່ງຄວາມພໍໃຈຂອງເທີ. ຄວາມໂກດ ຄວາມກຽດ ຄວາມໄມ່ພໍໃຈ ຍ່ອມມາຈາກຄວາມພໍໃຈ. ເພິ່ນໃຫ້ເຫັນໂທດມັນເດ້. ແລ້ວເພິ່ນກໍສະແດງໄປ ເພິ່ນກໍສົ່ງກະແສຈິດຄວາມຄິດ ຄອຍລະລຶກນຶກຕາມ ຕາມປະສົບການຈິງໃນຊີວິດຈິງຂອງເຈົ້າຂອງ ແລະ ຄວາມຈິງທີ່ຕົວເອງຄິດແບບນັ້ນຈິງໆ ເຫັນໂທດໄປເລື້ອຍ ເຫັນໂທດໄປເລື້ອຍ ໃຈມັນກໍສະຫງົບລະງັບ ເກີດເປັນຈິດສະມາທິຕັ້ງໝັ້ນ. ເລື່ອງໃດຄິດຜຸດຂຶ້ນ ຜຸດຂຶ້ນກໍຮູ້ທັນ ຮູ້ທັນ ຮູ້ທັນ. ນັ້ນແຫຼະ ຫຼັງຈາກພະພຸດທະເຈົ້າກັບໄປບໍ່ນານ ພະອານົນກໍເຝົ້າຢູ່ ເພິ່ນກໍຕາຍ ສິ້ນໃຈ. ເມື່ອສິ້ນໃຈຕາຍແລ້ວ ຜິວພັນຄັນຜ່ອງໃສເດ້ ໂລກນັ້ນກໍຫາຍໄປກັບອັນນັ້ນເລີຍ. ຜິວພັນກໍຜ່ອງໃສອອກເຫຼືອງ ອອກຜ່ອງໃສແບບເຫຼືອງໆ ໃສໆ ນັ້ນແຫຼະ. ແລ້ວກໍຖາມ ພະອານົນຖາມພະເຈົ້າ ພະເຈົ້າຂ້າ ພະຄຸນະນັ້ນໄດ້ເສຍຊີວິດສິ້ນໃຈໄປແລ້ວ ບໍ່ຮູ້ວ່າພະຄຸນະໄປໃຫນ. ພະຄຸນະເປັນຜູ້ສິ້ນຕັນຫາແລ້ວ ເຂົ້າສູ່ນິບພານແລ້ວ ດັບແລ້ວ ນັ້ນ ຈັ່ງຊັ້ນແລ້ວ. ມັນກໍມີຫຼາຍພະສູດຢູ່ດອກ ທີ່ພວກເຮົາບໍ່ຄ່ອຍໄດ້ສຶກສາ. ນີ້ຄືເພິ່ນຟັງທຳຂະນະຈິດສຸດທ້າຍກ່ອນຊິຕາຍ ໄປນິບພານເລີຍ ພະຄຸນະໄປນິບພານເລີຍ. ແລ້ວກໍຫຼາຍອົງຢູ່ທີ່ຟັງທຳແລ້ວກໍຫາຍຈາກອາການເຈັບໄຂ້ໄດ້ປ່ວຍ. ແມ້ພະພຸດທະເຈົ້າຂອງເຮົາເອງ ໃຜລະເປັນຜູ້ສະແດງໃຫ້ຟັງ? ສະແດງກ່ຽວກັບນີ້ລະ ໂພດຊົງນີ້ແຫຼະ ເພາະວ່າ ໂພດຊົງໂຄ ສະຕິສັງຂາໂຕນີ້ ອົງແຫ່ງການຕັດສະຮູ້ຈິງໆເດ້ນະ ເພິ່ນໃຫ້ມີສະຕິລະລຶກນຶກເຖິງອົງແຫ່ງການຕັດສະຮູ້ນະ ຈຶ່ງວ່າ ໂພດຊົງໂຄ ສະຕິສັງຂາໂຕ ທຳມານັງນີ້ ລະລຶກນຶກເຖິງບົດທຳຕ່າງໆ ອັນເປັນສຳມາ ອັນເປັນທິດ ອັນເປັນສຳມາທິດຖິ ອັນເປັນຄວາມຈິງ ເກີດແກ່ເຈັບຕາຍ ລະລຶກເຖິງອະລິຍະສັດນີ້ແຫຼະ ແລ້ວແຕ່ໃຜຊິລະລຶກເຖິງໃນທີ່ຕົວເອງຖະໜັດນະ. ພະໂມກຄະລາບໍ ສະແດງໃຫ້ພະພຸດທະເຈົ້າຟັງ ລືມລະ ພຸດທະເຈົ້າໄດ້ຟັງແລ້ວ ພະພຸດທະເຈົ້າກໍຫາຍຈາກອາການປ່ວຍ. ພະໂມກຄະລາກໍປ່ວຍຄືກັນ ອີກອົງໜຶ່ງກໍສະແດງໃຫ້ຟັງ ພະກັດສະປະມື້ນີ້ ເປັນຜູ້ສະແດງໃຫ້ອົງໃດລະຟັງ ກໍລືມລະ ເປັນຜູ້ສະແດງໃນສາມອົງນີ້ແຫຼະ ຫາຍຈາກອາການອາພາດ ເຈັບໄຂ້ໄດ້ປ່ວຍ ເພາະວ່າເຂົາເຈົ້າຍອມຮັບຄວາມຈິງ. ທຳນີ້ເປັນອະເນກປະລິຍາຍເດ້ ບໍ່ແມ່ນຊິເນັ້ນຫົວຂໍ້ໃດອັນໜຶ່ງດອກ. ໃນອັນໂພດສັງຄະປະລິດທີ່ພວກເຮົາທ່ອງວ່າ ທ່ອງແລ້ວຊິຫາຍຈາກອາການເຈັບປ່ວຍເລີຍ ຫຼືເອົາໄປເປົ່າເຮັດນັ້ນເຮັດນີ້ ບໍ່ແມ່ນ. ເພິ່ນໃຫ້ລະລຶກຄຳສອນຕາມຄວາມເປັນຈິງ ແລ້ວກໍເອົາປະສົບການຈິງ ຊີວິດຈິງເຈົ້າຂອງເອງ ບໍ່ວ່າຊິເປັນເລື່ອງກາຍ ບໍ່ວ່າຊິເປັນເລື່ອງໃຈ ໃຫ້ເຮົານ້ອມພິຈາລະນານຶກຕາມນັ້ນແຫຼະ. ຄົນທີ່ດູແລຄົນປ່ວຍຢູ່ ພວກເຮົາບໍ່ທັນໄດ້ປ່ວຍ ບໍ່ທັນໄດ້ເປັນຫຍັງ ພວກເຮົາກໍຄືບໍ່ເຮັດເອົາໂລດ ປະກອບກັນກັບທີ່ພວກເຮົາມາຝຶກລົມຫາຍໃຈຢູ່ນີ້ແຫຼະ ຝຶກອານາປານະສະຕິນະ ຝຶກຮູ້ລົມຫາຍໃຈ ຝຶກທຳຄວາມຮູ້ສຶກຢູ່ກັບລົມເຂົ້າອອກ ຝຶກທຳຄວາມຮູ້ສຶກຢູ່ກັບຄວາມຮູ້ສຶກໃນກາຍ ກາຍໃນກາຍ ເວທະນາໃນເວທະນາ ຝຶກຕົວເອງ ຈິດໃນຈິດ ກໍຄືຮູ້ເທົ່າທັນຄວາມຄິດເຈົ້າຂອງເອງ ໃຫ້ມັນມາມີຄວາມຮູ້ສຶກຢູ່ໃນກາຍມື້ນີ້. ແລ້ວພວກເຮົາບໍ່ທັນໄດ້ເປັນອີ່ຫຍັງຢູ່ ພວກເຮົາກໍເຮັດໄວ້ມັນຊິນ ຊິນ ຄຳວ່າຊິນກັບຊານອັນດຽວກັນນັ້ນ ມັນຊິນຢູ່ຈັ່ງຊັ້ນ ເປັນເອກະ ເປັນໜຶ່ງ ຈິດເປັນໜຶ່ງ ໃນອຸເບກຂາ ມັນຊິນແລ້ວ ຍັງຊິຮູ້ດອກ ຮູ້ຫຼືບໍ່ຮູ້ຫຍັງກໍຊ່າງ ຜູ້ໃດຝຶກຫັດປະຕິບັດ ຮູ້ຫຍັງເຫັນຫຍັງກໍຕາມ ຖິ້ມໃຫ້ເບິດ. ເຂົ້າໃຈຄຳວ່າ ສິ່ງທັງຫຼາຍທັງປວງໄມ່ຄວນຍຶດໝັ້ນຖືໝັ້ນບໍ່ລະ? ນັ້ນແຫຼະ ຄືໝູ່ອັນພະເຮົາມາຖາມເລື່ອງນັ້ນເລື່ອງນີ້ ອັນນັ້ນມັນຖືກບໍ່? ອັນນີ້ມັນຖືກບໍ່? ຄືບໍ່ປ່ອຍຜ່ານ. ເຮົາຊິໄປຮູ້ໄປເຫັນຫຍັງກໍຕາມ ປ່ອຍຜ່ານໃຫ້ເບິດແມ ບໍ່ຕ້ອງນຳມັນຄືນມາດອກ. ນັ້ນເປັນສະພາວະ ຫຼື ປາກົດການຕ່າງໆທີ່ມັນເກີດຂຶ້ນ ເກີດຂຶ້ນແລ້ວກໍປ່ອຍຜ່ານ ປ່ອຍຜ່ານ ຮູ້ເຫັນໃນຂະນະນັ້ນໂລດ ໃນຂະນະທີ່ມັນເປັນ. ຄືບັດນີ້ເລີກແລ້ວ ເປັນມື້ເປັນເວັນ ເປັນມື້ໜຶ່ງ ສອງມື້ ສາມມື້ ຍັງນຳມາຢູ່ ໃຫ້ປ່ອຍຖິ້ມ ແລ້ວມັນຍັງໄປຈົມໃນອະດີດເດ້ນັ້ນນະ. ຄວາມຄິດຂອງຄົນກໍຄິດໄປເຖິງສັນຍາ ຄືອະດີດເບິດນັ້ນແຫຼະ. ເມື່ອຄິດເຖິງອະດີດ ອະນາຄົດກໍເກີດພ້ອມກັນກັບການຄິດເຖິງອະດີດທີ່ມີຄວາມຮູ້ສຶກພ້ອມ. ຖືກຫຼືບໍ່ຖືກ ຖືກຫຼືຜິດ ຈິງຫຼືບໍ່ຈິງ ນີ້ແມ ປ່ອຍເລີຍ ມາຮູ້ໃນປັດຈຸບັນນີ້ເອງ. ມັນຢູ່ແຄ່ນີ້ໜຶ່ງເດ້ ມັນບໍ່ໄດ້ຢູ່ອີ່ຫຍັງທີ່ລຶກລັບຊັບຊ້ອນ. ເວລາໃດທີ່ສົງໄສເລື່ອງນັ້ນເລື່ອງນີ້ ກໍຍັງບອກວ່າກັບລົງມາລົມຫາຍໃຈສາກ່ອນ. ອັນນັ້ນອັນນີ້ຂອງເມື່ອວານພຸ້ນ ຫາລາງຄົນ 5 ປີ 6 ປີ 10 ປີ ຍັງມາຖາມ ຈົມອີ່ຫຍັງຢູ່ກັບອະດີດເດ້ນັ້ນນະ. ນັ້ນແຫຼະສັນຍາ ຄຳວ່າສັນຍາ ເລື່ອງລາວເກົ່າໆ ມັນບໍ່ອາດສູນຫາຍ ເລາະເລືອນ ຫຼື ລົບເລືອນໄປໄດ້ດອກ ພຽງແຕ່ວ່າເຮົາບໍ່ຄິດນຶກປຸງແຕ່ງຕໍ່. ເວລາມັນຜຸດຂຶ້ນມາ ເກີດຂຶ້ນມາ ຄວາມເກີດໃນສັນຍາເກົ່າໆ ບາງທີເຮົາລືມຄົນຜູ້ນັ້ນໄປແລ້ວ ໃນ 10 ປີ 20 ປີ ພໍແຕ່ເຫັນໜ້າປຶບ ຕາມທຳມະດາມັນກໍພາບເກົ່າໆ ເລື່ອງລາວເກົ່າໆ ມັນຊິນຳມາຄິດຄົ້ນປຸງແຕ່ງຕໍ່ເດ້. ແຕ່ວ່າຖ້າເຮົາຝຶກຢູ່ກັບລົມຫາຍໃຈຂອງເຮົາເອງ ເຮົາຝຶກຈົນຊິນແລ້ວ ເຫັນປຶບ ມັນກໍແຄ່ຮູ້ ຮູ້ວ່າຜູ້ນັ້ນເປັນອັນນີ້ຊື່ໆເດ້. ແຕ່ວ່າອະນາຄົດໃນຄວາມຮູ້ສຶກພໍໃຈກັບພໍໃຈຂອງເຂົາເກີດບໍ່ໄດ້ນີ້ ເລີຍເອີ້ນວ່າດັບສັນຍາ. ບໍ່ແມ່ນລົບຖິ້ມໄດ້ເດ້ ມັນລົບຖິ້ມບໍ່ໄດ້ດອກ. ບໍ່ແມ່ນລົບແບບນັ້ນ. ຫຼືບາງທີເຮົາລືມຄົນຜູ້ນັ້ນໄປແລ້ວ ມີຄົນມາເວົ້າໃຫ້ຟັງ ເຮົາຈັ່ງຄິດໄດ້ ອໍ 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 ແຕ່ວ່າ ອໍ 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 ແລ້ວກໍໃຫ້ແລ້ວໄປນີ້ໄດ້ບໍ່ລະ? ໂອ້ ຮູ້ຈັກຢູ່ນາ ແລ້ວກໍແລ້ວໄປເລີຍ. ບໍ່ແມ່ນວ່ານຶກປະກອບເລື່ອງລາວຕ່າງໆຂຶ້ນມາໃຫ້ເຂົາຟັງເປັນຕາຊັງ ຫຼືດີ ຫຼືຄິດຮອດຫຍັງນະ ບໍ່ໃຫ້ມີນະ. ເຖິງວ່າຄຳວ່າດັບສັນຍາກໍບໍ່ແມ່ນວ່າລົບຖິ້ມ ຄືບໍ່ປຸງແຕ່ງຕໍ່ນັ້ນເອງ ໃນຄວາມໝາຍ. ແລ້ວຄົນເຮົາມັນກໍຄືວ່ານັ້ນແຫຼະ ຖ້າບໍ່ຟັງດູໆ ຖ້າບໍ່ຝຶກຕົນເອງໄປພ້ອມ ມັນກະບໍ່ເຖິງໄດ້ຄຳຕອບທີ່ຍັງມີຄວາມລັງເລສົງໄສໃນຕົວເອງ ເຖິງຈະເປັນຄຳຕອບຈາກຜູ້ອື່ນແມ່ນບໍ່? ເຂົາເຈົ້າກໍພຽງແຄ່ວ່າໃຫ້ຄຳຕອບໄດ້ຢູ່ ແນະນຳທາງໃຫ້ໄດ້ຢູ່ ແຕ່ວ່າຖ້າຕົວເອງບໍ່ລົງມືປະຕິບັດຈິງໆ ບໍ່ຮູ້ເດ້ ບໍ່ຮູ້. ມັນເປັນຄວາມຈຳກໍຍັງສົງໄສນັ້ນແຫຼະ. ຄຳຕອບຈາກຜູ້ອື່ນກໍຍັງຄາສົງໄສຕົວເອງຢູ່ເໝືອນເດີມນັ້ນແຫຼະ. ສ່ວນຜູ້ເພິ່ນຜ່ານແລ້ວຜ່ານເລີຍ ບໍ່ມີຄວາມສົງໄສເດ້ ເພິ່ນຊິຖິ້ມໄປເລີຍເດ້. ເລື່ອງໃດຜຸດຂຶ້ນມາ ຮ້ອຍຊາດ ພັນຊາດ ແສນລ້ານກໍຕາມ ຮູ້ປັບ ປັບ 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 ຂາດ ຂາດ ຂາດອອກໄປເລີຍເດ້. ເຂົາເຈົ້າບໍ່ນຶກຕໍ່. ສົມມຸດວ່າເຮົາເຫັນພາບສະໄລຢູ່ນີ້ ສະໄລຈືດໄປສະດຸດອັນໃດໜຶ່ງ ຢຸດກຶກ ໄປຢຸດມັນໄວ້ ແລ້ວນຳມາປຸງຕໍ່ ນັ້ນແຫຼະ ພົບກໍເກີດທັນທີເລີຍ. ນຳມາຄິດນຶກປຸງແຕ່ງຕ່າງໆນານາສາລະພັດໃຫ້ມັນເປັນໄປ ໄຫຼໄປຮ້ອຍຊາດ ຊາດທີຮ້ອຍທີໜຶ່ງ ສະດຸດກຶກ ນັ້ນໝາຍເຖິງວ່າດຶງມັນມາຄິດເດ້ນະ ປ່ອຍມັນໄປໂລດ. ເໝືອນກັນກັບຄວາມຄິດຂອງເຮົານັ້ນແຫຼະ. ຖ້າເຮົາມັນມີທີ່ຢູ່ໃນຄວາມຮູ້ສຶກແລ້ວ ລົມຫາຍໃຈເປັນຄວາມຮູ້ສຶກ ລົມຫາຍໃຈ ຫຼືວ່າອຸນຫາລົມເປັນຄວາມຮູ້ສຶກໜຶ່ງໃນກາຍ ເອີ້ນວ່າເວທະນາໃນເວທະນານີ້ແຫຼະ. ຢູ່ຫົວກໍຊ່າງນະ ເຢັນນິ້ມນວນອີ່ມເອີບ ລະຫວ່າງທ່າມກາງໜ້າອົກກໍຕາມ ໃຫ້ຢູ່ຈັ່ງຊີ້. ແມ່ນເລື່ອງໃດຊິເກີດ ແມ່ນຫຍັງກໍຕາມ ໃຫ້ຢູ່ໃນຄວາມຮູ້ສຶກໂຕເອງ. ຢ່າປ່ອຍຄວາມຄິດມັນໄປອອກຂ້າງນອກ. ແມ່ນເລື່ອງລາວທີ່ມັນເກີດໂດຍໃນ ໂດຍພາຍໃນອີກ ເລື່ອງນິມິດຕ່າງໆ ນິມິດສຽງ ນິມິດພາບ ນິມິດກິ່ນ ໝູ່ນີ້ ໃຫ້ແຄ່ໄດ້ຍິນ ໃຫ້ແຄ່ໄດ້ເຫັນ ໄດ້ຍິນ ໄດ້ເຫັນ ແຄ່ນີ້ ໄດ້ກິ່ນ ໝູ່ນີ້ ບໍ່ຕ້ອງໄປຫາເຈົ້າຂອງກິ່ນ ບໍ່ຕ້ອງວ່າເກີດຈາກຫຍັງພ້ອມ ເໝັນກໍເໝັນຢູ່ຫັ້ນ ຮູ້ ນັ້ນແຫຼະ ຫອມກໍຫອມຢູ່ຫັ້ນ ຮູ້ ບໍ່ຕ້ອງໄປຫາວ່າ ໂອ້ຍ ກິ່ນດອກໄມ້ເທວະດາ ນັ້ນ ເໝັນຜີ ເໝັນເປດ ເໝັນກິ່ນນັ້ນນີ້ ບໍ່ຕ້ອງ ກໍແຄ່ຢູ່ຫັ້ນແຫຼະ ມັນກໍຜ່ານໄປເລີຍດອກ ມັນບໍ່ແຊ່ຢູ່ຈັ່ງຊີ້ຕະຫຼອດ. ນີ້ເຫັນບໍ່ ທຸກຄົນຕອນນີ້ກໍບໍ່ໄດ້ວ່າຊິມີອີ່ຫຍັງ ນີ້ປັດຈຸບັນກໍຟັງຢູ່ດຽວນີ້ເດີ ນັ້ນແຫຼະ ໃຫ້ເຂົ້າໃຈຄຳວ່າສັນຍາເວທະຍິຕະນິໂຣດ. ຄຳວ່ານິໂຣດນີ້ບໍ່ແມ່ນໄປເຂົ້າເດ້ ຈັ່ງຊິເປັນນິໂຣດ. ອັນນັ້ນເຂົາເຈົ້າເຂົ້າຊານ ເຂົ້າຊານສະມາບັດແປດ ເຂົາເຈົ້າເລີຍເອີ້ນຕໍ່ກັນ ສັນຍາເວທະຍິຕະນິໂຣດສະມາບັດ. ໃນຕຳລາໃນເຂົາເຈົ້າເວົ້າກັນມາວ່າ ພະອະນາຄາມີກັບພະອະລະຫັນເຂົ້າໄດ້. ໃນເຮົາເວົ້າວ່າແຕ່ອະລະຫັນເທົ່ານັ້ນແຫຼະເຂົ້າໄດ້ນະ. ຊານອັນດຽວກັນນັ້ນແຫຼະ ກັບປຸຖຸຊົນທັງຫຼາຍ ແຕ່ວ່າເຂົາເຈົ້າວາງຕັນຫາອຸປາທານເບິດແລ້ວ. ທີ່ຈິງຫັ້ນນະ ພວກນັ້ນຈັ່ງເປັນນິໂຣດ ສັນຍາເວທະຍິຕະນິໂຣດສະມາບັດນີ້ ອີກຢ່າງໜຶ່ງ ເພາະເຂົາເຈົ້າດັບຕັນຫາແລ້ວ. ແຕ່ວ່າລືສີ ຊີໄພຕ່າງໆ ຫຼືຜູ້ເຂົາເຈົ້າເກັ່ງໃນຮູບປະຊານ ແລະ ອະຮູບປະຊານ ຊານສີ່ກັບອະຮູບປະຊານສີ່ ເຂົາເຈົ້າເຂົ້າໄປຊົງຢູ່ໃນອັນໃດອັນໜຶ່ງນະ ຫຼືຢູ່ໜ່ອງມັນສູງສຸດ ຈັ່ງຊີ້ ພວກນັ້ນມັນດັບສັນຍາເວທະນາໄປເລີຍ ບໍ່ມີອີ່ຫຍັງເລີຍ ແລ້ວຈັ່ງຖອຍອອກມາເອງ ມັນອອກເອົາເອງ ຕາມໄອ້ທີ່ຕັ້ງໄວ້ໃນອະລະຫັນຕະເຈົ້າເພິ່ນເຮັດ. ແຕ່ວ່າຄົນທຳມະດາທີ່ວ່າເຂົ້າສະມາບັດແປດໄດ້ກະເໝືອນໝູ່ລືສີນັ້ນແຫຼະ ພວກອະສິຕະດາບົດນີ້ກະເຂົ້າສະມາບັດແປດ ອະສິຕະດາບົດມື້ນີ້ ແຕ່ວ່າເຂົາເຈົ້າຍຶດ ເຂົາເຈົ້າຍຶດ ຈຶ່ງໄປສູ່ອະຮູບປະພົມໄປ ມີອາຍຸຫຼາຍອະສົງໄຂພ້ອມເດ້. ເມື່ອເບິດກຳລັງ ເບິດອາຍຸ ກໍລົງມາເກີດຄືເກົ່າ. ແຕ່ຂອງພຸດທະເຈົ້າເຮົາບໍ່ຕ້ອງປານນັ້ນດອກ ພຽງແຄ່ປະຖະມະຊານຂັ້ນຕົ້ນ ຮູ້ສຶກຢູ່ກັບລົມຫາຍໃຈເຂົ້າອອກ ຄືມີຄວາມຮູ້ສຶກຕົວທົ່ວພ້ອມ ເປັນໜຶ່ງຢູ່ໃນຄວາມຮູ້ສຶກຕົວນີ້ ເຫັນຄວາມເກີດດັບຂອງສັບພະສິ່ງທັງປວງ ບໍ່ວ່າເປັນຮູບ ເປັນລົດ ເປັນກິ່ນ ເປັນສຽງ ເຫັນຄວາມຄິດທີ່ມັນເກີດມັນດັບ ຄືມັນຄິດເລື້ອຍເປື່ອຍນັ້ນແຫຼະ ມັນເກີດມັນດັບກໍເລີຍ ຄິດເລື່ອງນັ້ນເລື່ອງນີ້ ເລື່ອງນີ້ເລື່ອງນັ້ນ. ອໍ ຄວາມຄິດກໍບໍ່ເປັນຂອງເຮົານໍນີ້ນາ ແຕ່ອາໄສຄວາມຮູ້ສຶກໂຕນັ້ນເປັນຕົວຮູ້ ຫຼືຜູ້ຮູ້ ແຕ່ວ່າກໍບໍ່ໄດ້ຍຶດມັນດອກນະ ແລະ ມັນບໍ່ໄດ້ຍາກປານນັ້ນດອກ ພຽງແຕ່ວ່າເຮົາທຳຄວາມເຫັນໃຫ້ຕົງ ທຳຄວາມເຂົ້າໃຈໃຫ້ມັນເຖິງ ແລະ ປະສົບການຕົວເອງເຖິງໄດ້ ອາລົມເກີດບໍ່ໄດ້ ມັນແຄ່ປະຖະມະຊານນີ້ສາມາດຮູ້ໄດ້ແລ້ວ ເຫັນໄດ້ແລ້ວ ບໍ່ຕ້ອງໄປວ່າເຖິງສູງສຸດຂະໜາດນັ້ນດອກ ໃນຊານຊື່ໆດອກ ນັ້ນລະ ພໍ.